ບັນດາທ່ານສື່ມວນຊົນ ກໍຄືພໍ່ແມ່ປະຊາຊົນລາວບັນດາເຜົ່າພາຍໃນປະເທດ ແລະ ພີ່ນ້ອງຊາວລາວຢູ່ຕ່າງປະເທດທີ່ນັບຖື ແລະ ຮັກແພງ. ໃນນາມຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ຂ້າພະເຈົ້າຂໍຖະແຫຼງຂ່າວໃຫ້ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າພາຍໃນ ແລະ ຕ່າງປະເທດ ຮັບຊາບຢ່າງທົ່ວເຖິງກັນວ່າ ຜ່ານການກະກຽມມາເປັນເວລາ 10 ເດືອນກວ່າ, ນັບແຕ່ເດືອນພຶດສະພາ 2024 ເປັນຕົ້ນມາ, ໃນວັນທີ 17 ມີນາ 2025 ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ນຳສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງ. ຜ່ານການພິຈາລະນາຮັບຢ່າງຖີ່ຖ້ວນເລິກເຊິ່ງ ໃນຕອນບ່າຍວັນທີ 20 ມີນາ 2025 ນີ້, ບັນດາທ່ານສະມາຊິກສະພາແຫ່ງຊາດທີ່ມີໜ້າເຂົ້າຮ່ວມກອງປະຊຸມຈຳນວນ 156 ທ່ານ ໄດ້ໃຊ້ສິດປະຊາທິປະໄຕຂອງຕົນ ລົງຄະແນນສຽງຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025 ຢ່າງເປັນເອກະສັນດ້ວຍລະດັບສູງ. ໃນນີ້ໄດ້ມີຈຳນວນ 155 ທ່ານ ລົງຄະແນນສຽງເຫັນດີ ເທົ່າກັບ 99.35% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດທີ່ເຂົ້າຮ່ວມກອງປະຊຸມ, ບໍ່ເຫັນດີຈຳນວນໜຶ່ງທ່ານ ເທົ່າກັບ 0.64% ແລະ ບໍ່ອອກສຽງ 0%. ມາໃນວັນທີ 22 ມີນາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ອອກລັດຖະດຳລັດສະບັບເລກທີ 037/ປປທ ລົງວັນທີ 22 ມີນາ 2025 ປະກາດໃຊ້ລັດຖະທຳມະນູນສະບັບປັບປຸງປີ 2025 ຢ່າງເປັນທາງການ. ການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ຍ້ອນວ່າການປັບປຸງລັດຖະທຳມະນູນ ຍ້ອນວ່າການປັບປຸງລັດຖະທຳມະນູນຄັ້ງນີ້ ແມ່ນແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ທີ່ເປັນກົດໝາຍພື້ນຖານຂອງຊາດ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ການປະກາດໃຊ້ລັດຖະທຳມະນູນໃນວັນທີ 22 ມີນາ 2025 ນີ້ ຍິ່ງມີຄວາມໝາຍສຳຄັນທາງປະຫວັດສາດຂອງຊາດ ແລະ ຂອງພັກເຮົາ, ເພາະວ່າວັນທີ 22 ມີນາ 2025 ນີ້ ແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າຄົບຮອບ 70 ປີ ແລະ ກໍເປັນໄລຍະເວລາທີ່ພັກປະຊາຊົນປະຕິວັດລາວເປັນພັກກຳອຳນາດມາໄດ້ 50 ປີໃນປີນີ້, ທັງຢູ່ໃນໄລຍະເວລາທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ພວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ຊຶ່ງປີນີ້ເປັນປີສຸດທ້າຍ. ທັງກະກຽມສະເຫຼີມສະຫຼອງສາມວັນປະຫວັດສາດທີ່ສຳຄັນຂອງຊາດເຮົາ ຄືວັນສ້າງຕັ້ງພັກຄົບຮອບ 70 ປີ, ວັນສ້າງຕັ້ງລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດ ປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ຜູ້ນຳພາກໍ່ຕັ້ງພັກ, ກໍ່ຕັ້ງກຳລັງປະກອບອາວຸດ, ກໍ່ຕັ້ງແນວລາວອິດສະຫຼະ ຊຶ່ງແມ່ນແນວລາວສ້າງຊາດໃນປັດຈຸບັນ, ກໍ່ຕັ້ງລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທັງເປັນຜູ້ລິເລີ່ມແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຮົາ, ຊຶ່ງປີນີ້ຈະຄົບຮອບ 105 ປີ. ບັນດາທ່ານຜູ້ຊົມ ແລະ ຜູ້ຟັງທີ່ນັບຖື ແລະ ຮັກແພງທັງຫຼາຍ, ເນື້ອໃນລັດຖະທຳມະນູນສະບັບປີ 2025 ນີ້ ລວມມີຄຳນຳ ແລະ 14 ໝວດ 122 ມາດຕາ. ທຽບໃສ່ລັດຖະທຳມະນູນປີ 2015 ແມ່ນລື່ນສາມມາດຕາ, ໝາຍຄວາມວ່າ 14 ໝວດ ແມ່ນຄືເກົ່າ, 119 ມາດຕາ, ອັນນີ້ປີ 2015. ດັ່ງນັ້ນແມ່ນລື່ນມີສາມມາດຕາ, ໝາຍຄວາມວ່າມີມາດຕາໃໝ່ຫ້າມາດຕາ ຄືມາດຕາ 11 ກຳນົດກ່ຽວກັບຄວາມໝາຍຄວາມສຳຄັນຂອງພື້ນແຜ່ນດິນອັນຄົບຖ້ວນ ແລະ ອຳນາດອະທິປະໄຕຂອງຊາດ ຊຶ່ງບໍ່ມີໃຜລ່ວງລ້ຳໄດ້ຢ່າງເດັດຂາດ. ຖ້າມີການລ່ວງລ້ຳ ກໍຕ້ອງໄດ້ລົງໂທດຢ່າງເຂັ້ມງວດ. ມາດຕາ 103, 104, 105 ແລະ 106 ຊຶ່ງເປັນມາດຕາໃໝ່ທີ່ກຳນົດກ່ຽວກັບການກວດກາລັດ. ນອກຈາກຫ້າມາດຕາໃໝ່ນີ້ແລ້ວ, ຍັງມີ 62 ມາດຕາໄດ້ມີການປັບປຸງ ແລະ ມາດຕາບໍ່ໄດ້ປັບປຸງມີ 55 ມາດຕາ. ໃນ 62 ມາດຕາທີ່ມີການປັບປຸງນີ້, ບັນຫາສຳຄັນແມ່ນໄດ້ປັບປຸງກ່ຽວກັບການປົກຄອງທ້ອງຖິ່ນ ເປັນຕົ້ນ ການແບ່ງຂັ້ນການປົກຄອງທ້ອງຖິ່ນເປັນສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ລັດຖະທຳມະນູນສະບັບປີ 2015 ໄດ້ກຳນົດເອົາການປົກຄອງບ້ານເປັນການປົກຄອງຂັ້ນຕ່ຳສຸດ, ແຕ່ລັດຖະທຳມະນູນສະບັບປີ 2025 ນີ້ ແມ່ນກຳນົດເອົາຂັ້ນຕາແສງເປັນການປົກຄອງຂັ້ນຕ່ຳສຸດ. ສຳລັບບ້ານແມ່ນການຈັດຕັ້ງຊຸມຊົນ ຫຼື ເອີ້ນວ່າແມ່ນການຈັດຕັ້ງຂອງປະຊາຊົນພາຍໃນບ້ານ ໂດຍມີການເລືອກຕັ້ງຕາມທີ່ໄດ້ກຳນົດໄວ້ໃນລະບຽບການສະເພາະ. ພະນັກງານຂັ້ນຕາແສງກໍຕ້ອງເປັນພະນັກງານລັດ ແລະ ຂັ້ນຕາແສງກໍຈະເປັນຫົວໜ່ວຍງົບປະມານຂັ້ນໜຶ່ງອີກ. ພ້ອມກັນນີ້ກໍໄດ້ມີການປ່ຽນແປງຊື່ເອີ້ນຈາກເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ ແລະ ນາຍບ້ານ ມາເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການປົກຄອງຕາແສງ. ລາຍລະອຽດກ່ຽວກັບບັນຫານີ້ແມ່ນໄດ້ກຳນົດໄວ້ໃນກົດໝາຍວ່າໂດຍການປົກຄອງທ້ອງຖິ່ນ ແລະ ສະພາແຫ່ງຊາດກໍຈະມີເອກະສານເນາະ ອະທິບາຍ ແລະ ສຶກສາອົບຮົມ ຊຶ່ງຈະໄດ້ຈັດຕັ້ງເຜີຍແຜ່ໃນຕໍ່ໄປ. ນອກຈາກການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນແລ້ວ, ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຍັງໄດ້ພິຈາລະນາຮັບຮອງເອົາກົດໝາຍການປົກຄອງທ້ອງຖິ່ນ ແລະ ກົດໝາຍພະນັກງານລັດຖະກອນສະບັບປັບປຸງ, ຊຶ່ງລາຍລະອຽດຈະມີການແຈ້ງຂ່າວຕໍ່ໄປຕື່ມ ພາຍຫຼັງທີ່ໄດ້ມີລັດຖະດຳລັດປະກາດໃຊ້ກົດໝາຍສອງສະບັບດັ່ງກ່າວ. ບັນດາທ່ານຜູ້ຊົມ ແລະ ຜູ້ຟັງທີ່ຮັກແພງທັງຫຼາຍ, ໃນໂອກາດເລີກງາມຍາມດີນີ້, ຂ້າພະເຈົ້າຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບອົກຂອບໃຈຢ່າງຈິງໃຈເລິກເຊິ່ງ ຕໍ່ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານສະມາຊິກສະພາປະຊາຊົນແຂວງທົ່ວປະເທດ, ຄະນະນຳ, ພະນັກງານລັດຖະກອນຂອງທຸກກະຊວງອົງການ, ທຸກແຂວງນະຄອນຫຼວງວຽງຈັນ, ທຸກເມືອງ ກໍຄືຜູ້ປະກອບການທັງພາກລັດ ແລະ ເອກະຊົນ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ມີສ່ວນຮ່ວມໃນວຽກງານປັບປຸງລັດຖະທຳມະນູນ, ໂດຍສະເພາະໄດ້ອຳນວຍຄວາມສະດວກ ເຂົ້າຮ່ວມ ແລະ ປະກອບສ່ວນ ປະກອບຄວາມເຫັນຕໍ່ການປະເມີນຜົນການຈັດຕັ້ງປະຕິບັດລັດຖະທຳມະນູນ, ການທາບທາມຄຳເຫັນໃສ່ຮ່າງລັດຖະທຳມະນູນ, ລວມທັງຜ່ານພາຫະນະສື່ມວນຊົນມາໃນໂອກາດນີ້ຢ່າງສຸດອົກສຸດໃຈ. ຂໍສະແດງຄວາມຂອບອົກຂອບໃຈຕໍ່ສື່ມວນຊົນທຸກສື່ທີ່ໄດ້ເອົາໃຈໃສ່ອອກຂ່າວຄາວກ່ຽວກັບການເຄື່ອນໄຫວວຽກງານປັບປຸງລັດຖະທຳມະນູນ, ໂດຍສະເພາະຖ່າຍທອດສົດໃນພິທີກອງປະຊຸມສະໄໝວິສາມັນເທື່ອທີ 2 ໂດຍໃນເວລາຄະນະກຳມະການລະດັບຊາດນຳເອົາຮ່າງລັດຖະທຳມະນູນມາສະເໜີເພື່ອພິຈາລະນາ ແລະ ລົງຄະແນນສຽງຮັບຮອງເອົາຮ່າງລັດຖະທຳມະນູນ ໃຫ້ປະຊາຊົນລາວບັນດາເຜົ່າພາຍໃນປະເທດ ແລະ ຕ່າງປະເທດໄດ້ຮັບຮູ້ຢ່າງທົ່ວເຖິງ ແລະ ທັນເວລາ. ໃນໂອກາດນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ ແລະ ຊັ້ນຄົນ ປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງພ້ອມກັນຍົກສູງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດກວ່າເກົ່າ, ພ້ອມກັນປະກອບສ່ວນປົກປັກຮັກສາ ແລະ ສ້າງສາປະເທດຊາດ, ປະຕິບັດສິດ ແລະ ພັນທະຂອງຕົນໃຫ້ຖືກຕ້ອງ ແລະ ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ຍົກສູງນ້ຳໃຈຮັກຊາດ, ນ້ຳໃຈເປັນເຈົ້າຂອງປະເທດຊາດ, ສູ້ຊົນຟັນຝ່າອຸປະສັກຕ່າງໆ, ຮ່ວມແຮງຮ່ວມໃຈກັນສ້າງສາ ແລະ ພັດທະນາປະເທດຊາດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ຂໍຂອບໃຈ.